ເຄ. ໂອ້ໂທ້ ພີ່ນ້ອງເອີຍເນາະ ມື້ນີ້ກະບໍ່ໄດ້ອອກໄປໃສເດີພີ່ນ້ອງເດີເນາະ ພັກຜ່ອນຢ່ອນອາລົມ ເອີ້ນວ່າມື້ນີ້ວັນວາເລນທາຍເນາະ. ມື້ນີ້ກໍເລີຍຢູ່ວັນທີ 15 ວານນີ້ພີ່ນ້ອງເນາະ ວັນທີ 14 ວັນວາເລນທາຍ ມື້ນີ້ 15 ກໍເລີຍພັກຜ່ອນຢູ່ເຮືອນພີ່ນ້ອງເນາະ ຢູ່ກັບຄອບຄົວ ກໍເລີຍວ່າຊິມາເຮັດຢູ່ເຮັດກິນກ່ອນພີ່ນ້ອງເນາະ ຫິວເຂົ້າບາດນີ້ເນາະ. ກ່ອນອື່ນກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມພໍ່ແມ່ພີ່ນ້ອງເອີຍເນາະ. ຊື້ນົກພີ່ນ້ອງເອີຍ ຈັກເຄີຍກິນຈັກບໍ່ເນາະ FC ເພິ່ນ ເພາະວ່າຊິເຮັດລາບນົກພີ່ນ້ອງເອີຍເນາະ. ຊື້ນົກ ນົກຕາໂຫຼພີ່ນ້ອງເອີຍເນາະ ນົກຕາໂຫຼ ຫຼື ນົກເຂົາ ນົກເຂົາຕາໂຫຼນີ້ແຫຼະ ແລ້ວກໍນົກຄອນໂດກພີ່ນ້ອງເອີຍເນາະ. ຊິເຮັດຢູ່ເຮັດກິນ ເຮັດລາບ ປະ ເອວານອນຢູ່ ເອວາລິນນອນເລີຍ. ໄຫ້ແລ້ວ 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 ໄຫ້ແລ້ວບໍ່? ບໍ່ທັນນັ້ນສ່ຳໃດເນາະ ດັງໄຟຊ້ຳ. ໂອ້ຍ ດັງບໍ່? ໃສຄືບໍ່ເຫັນ? ມັນມີໄຟແລ້ວ. ຜ່າກັນເລື້ອຍໆ. ບໍ່ໄດ້ໄປໃສ ມື້ອື່ນແຫຼະ ວ່າຊິເຂົ້າໄປຫານ້ອງຊາຍພີ່ນ້ອງເນາະ ໄປມອບເງິນໃຫ້ເພິ່ນ. ມື້ນັ້ນໄປບໍ່ເຈີເພິ່ນຊ້ຳ ກໍເລີຍວ່າບໍ່ໄດ້ໄປຫາເພິ່ນພີ່ນ້ອງເນາະ. ເຮັດຫຍັງນີ້? ເຂົ້າປຽກ. ເຮັດໄວ້ບໍ່? ດວງຕາເພິ່ນເຮັດ. ໂອ້ຍ ໂອ້ຍ ເຮັດລາບນົກພີ່ນ້ອງເອີຍ ຊື້ມາແຕ່ບ້ານເບົາຕູນພຸ້ນແຫຼະພີ່ນ້ອງ. ເພິ່ນຢາກກິນສັດປ່າ. ມາເຮັດລາບກ່ອນ. ດວງຕາເຄີຍກິນບໍ່? ບໍ່. ລາບນົກໃດ? ບໍ່ ເຄີຍມີແຕ່ບໍ່ເຄີຍກິນນົກເຂົາ. ນົກເຂົາ. ນົກເຂົາຕາໃຫຍ່ບໍ່? ໂດຍ. ບໍ່ເຄີຍກິນ. ພໍ່ເຄີຍບໍ່? ໂອ້ຍ ເຄີຍ. ໂອເຄ ພີ່ນ້ອງເອີຍເນາະ ລໍເຮັດກ່ອນ. ສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະບາຍດີ ສະບາຍດີເດີ ສູ່ຊ່ອງຂອງນາງຕາຄືເກົ່າຄືເດີມ. ໂດຍ ດວງຕາເພິ່ນຈັບກ້ອງ ພີ່ນ້ອງເອີຍເນາະ. ເອົາ ຕໍ່ພີ່ນ້ອງເອີຍ ນີ້ຂອງກິນມື້ນີ້ກະນີ້ແຫຼະ ຊິລາບນົກ ລາບນົກສາມໂຕ ຊື້ພີ່ນ້ອງເອີຍເນາະ ໂຕໜຶ່ງ ໂອ້ ແພງເດ້ພີ່ນ້ອງ ສັດປ່ານີ້ ຂອງມັກຫັ້ນນະ ມັນມັກກິນ ແພງນະ. ຢ່າຖ່າຍໃກ້ຕິລູກ ລູກ. ມາຖ່າຍໃກ້ກໍໄດ້ລູກ. ຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນ. ຢ້ານຜິດກົດນັ້ນຕິ ເຂົ້າໃຈບໍ່? ເຂົ້າໃຈ. ຢ້ານຜິດກົດພີ່ນ້ອງ. ບໍ່ຜິດກົດບໍ່ເນາະ? ບໍ່ຜິດດອກເນາະ. ຫຶ? ບໍ່ແມ່ນ. ບໍ່ຜິດຕິ ນົກຊື່ໆເນາະ. ຖືພ້າຖືມີດຢູ່ແຫຼະພີ່ນ້ອງ ຢ້ານຕົວນີ້ແຫຼະ. ມັນຜິດກົດ. ກິນຍາມແລງພີ່ນ້ອງເອີຍ. ບໍ່ ໂດດ ອັນໜຶ່ງບໍ່ໃສ່ ໃສ່ ໃສ່ ນີ້ກ່ອນ ລ້າງກ່ອນ. ຕົວນີ້ມັນອັນນີ້ ຕົວນີ້ ນົກຕົວນີ້. ນັກຮ້ອງກໍມີເດ້ບ້ານເຮົາເນາະ. ຫຶ? ບ້ານເຮົານັກຮ້ອງກໍມີເດ້. ນີ້ແຫຼະ ນີ້ສຽງບ່ອຍໆ. ນັກຮ້ອງສຽງດີມາປະກວດໄດ້ແລ້ວ. ປ່ອຍເພງພີ່ນ້ອງເອີຍ ນ້ອງອຳພອນເພິ່ນປັ່ນວິວໃຫ້ເດີພີ່ນ້ອງເດີ ໃຫ້ຝັນນ້ອງເປັນຈິງແດ່ພີ່ນ້ອງເອີຍເນາະ. ປ່ອຍເພງໄປມື້ໜຶ່ງ 20,000 ວິວພີ່ນ້ອງເອີຍເນາະ. ໃຫ້ຄວາມຝັນນ້ອງເປັນຈິງແດ່. ຮະ? ມັນກາຍພັນ. ອ້າວ ໝື່ນກໍກາຍແລ້ວເນາະ ໝື່ນກໍແມ່ນ ຫຼັກແສນເດ້. ຫຼັກໝື່ນມັນກໍຫຼາຍຫັ້ນແຫຼະ. ເປັນແສນເດ້ ຫຼັກແສນ. ບໍ່ຖ່າຍໃກ້ເດ້ເວີຍ ຢ້ານຢູ່ເດ້ພີ່ນ້ອງເອີຍ ບໍ່ເນາະ ຢ້ານຕິດລິຂະສິດ ແມ່ນຕິດລິຂະສິດດອກ ຢ້ານຜິດກົດເນາະ. ໂອ້ ຂີ້ມັນເວີຍ ຂີ້ນົກ ບໍ່ໄດ້ກິນຫຍັງດອກໝູເນາະ ແມ່ນບໍ່? ມັນຊິກິນຫຍັງ? ນົກອັນນີ້ ມັນກິນຫຍັງ? ເບິ່ງ ເບິ່ງ. ມັນກິນມະແລງ. ແມງໄມ້ເນາະ ຫາກິນແມງໄມ້. ເຮົາມີບາງສິ່ງທີ່ເຮົາກິນບໍ່ໄດ້. ຫຶ? ມີທີ່ບາງສິ່ງທີ່ເຮົາກິນບໍ່ໄດ້ ມັນກິນໄດ້ນະ. ເອີ ບີໃຫຍ່ອີ່ຫຼີເວີຍ ບີນົກເຂົາພີ່ນ້ອງເອີຍ ມີເສີຍບີນົກເຂົາເປັນ. ອັນນີ້ນົກອັນນັ້ນ ນົກ ຈັກນົກອີ່ຫຍັງນະ ບ່າວນົງກໍບໍ່ຮູ້ນົກ ເປັນແນວໃດກໍຊື້ມາເລີຍ. ຮູ້ແຕ່ວ່ານົກເຂົາກໍພໍແຫຼະເນາະ. ແມ່ນ ມັນກິນພືດບໍ່ຫຼາຍ. ກິນແຕ່ນັ້ນແຫຼະ ມັນກິນ ນີ້ແມງມົດ ມະແລງ ກິນມະແລງ ມົດ. ນົກເຂົາມັນກິນຊິໄວເນາະ ເພາະວ່າມັນກິນມະແລງເຍອະ. ມີແຕ່ມະແລງໝົດແຫຼະ ປະເພດນົກນີ້ ນີ້ກໍຊິມີຫຍັງ ໂອ້. ວ່າໄປເອົາອັນນັ້ນເບິ່ງລູກ ໄປເອົາຖ້ວຍເບິ່ງ ກົດໄວ້ກ່ອນເບິ່ງ ຖິ້ມເລີຍ ຂີ້ນົກ ຜັກລາບແມ່ນບັດນີ້ ດວງຕາເຄີຍກິນບໍ່? ດວງຕາກໍບໍ່ເຄີຍກິນເດ້ພີ່ນ້ອງເອີຍ ແຕ່ວ່າຊິຕົ້ມມັນເດ້. ເຄີຍກິນແຕ່ລາບໜູ. ເຄີຍກິນແຕ່ລາບໜູ ແມ່ນ ລາບນົກບໍ່ເຄີຍ. ໄກ່. ໃຫຍ່ຫຼືຕີນໂຕນີ້ ເອົາຖິ້ມ ຢ້ານແກະເນາະ. ມາ ຄຽງໃຫຍ່ມີບໍ່ ຢູ່ໃນ? ເປົ່າເບິ່ງ ເຮັດລາບ. ລາບນົກພີ່ນ້ອງ. ມີຜົງ ນ້ຳຕາ ມີຜົງ ມີດກໍບໍ່ເຂົ້ານະ. ມີດກໍບໍ່ເຂົ້າ ມີດ. ໂອ້ ເນາະ ມືກ້ອງ ເລື່ອງໃນມືກ້ອງ ຄືນນີ້ລວມຫົວກັນ ເຊີໄພແມ່ເພິ່ນເດ້ເນາະ. ບັງຫັ້ນນະ ເຫັນຢູ່ບໍ່? ຄືບັງແສງໄຟ. ຮະ? ຫັ້ນ ບັງແສງໄຟ. ແຫຼກແດ່ບໍ່ແດ່ ຄັນແຫຼກຄັກກໍບໍ່ແຊບເນາະໝູເນາະ. ທາງພຸ້ນໝໍພົດແຫຼະ. ບັງເດີ ມືກ້ອງ. ໂຕນີ້ແຊບ. ຜັກເບິດຮວມເລີຍເດ້ພີ່ນ້ອງ. ນົກບໍ່ຫຼາຍເດ້ເນາະ. ນົກບໍ່ຫຼາຍກໍຜັກເບິດຮວມເລີຍ. ນົກຫຼາຍມັນກິນຜັກຮວມ. ກິນຮວມກັບຂາມັນເນາະ. ແຕກສະເອົານີ້. ມັນຄົງມີໜ້ອຍເນາະໝູເນາະ. 14 ນາທີລະ. 14 ແລ້ວຫວາ? ແມ່ນ. ປິດກ່ອນ. ໂອ້ຍ ເຮັດນ້ຳຊຸບພີ່ນ້ອງເອີຍ. ໂອ້ ໂອ້ ໂຕນີ້ນ້ຳຊຸບບໍ່ມີຫຍັງດອກ ມີແຕ່ນ້ຳຊື່ໆ. ຈົນເປັນຫວັດເປັນໄອພີ່ນ້ອງເອີຍ. ໂອ້ ພັນລະຍາເພິ່ນມາ. ສະບາຍດີເດີ FC ທຸກທ່ານ ກຳລັງມາແຕ່ຕະຫຼາດ ຊື້ມະເຂືອກັບຜັກສະຫຼັດ ຜັກຫອມໝາກເປ ຫອມເປ ຫອມເປພີ່ນ້ອງ. ໂອ້ຍ ຈົນເຈັບເບິດຫົວ ເປັນຫວັດເລີຍ. ໝາກເຜັດ. ມີໜ້ອຍ ມີໜ້ອຍຢູ່ໃນ ພີ້ຕິລູກ ມາຢູ່ ໄປຢູ່ທາງຫຼັງເລີຍ ເຮັດຄືຄົນຢ້ານ ຄືພາໝໍບໍ່ເຫັນ. ຈັກຢູ່ໃສພາໝໍ ໝົດຢູ່ບໍ່ ກິນເຂົ້າປຽກຫັ້ນ. ຮະ? ຕອນແລງອີກ ຕອນແລງ ຕອນໃດອີກ ໝູ່ຄູ່ຈະມີປະເບິດ. ລ້າງໝົດ ກິນຜູ້ດຽວເລີຍ ໜ້ອຍດຽວດອກ ສ່ຳຄາວດຽວກິນໝົດ ຂູດໆ. ເຮັດກິນພີ່ນ້ອງເອີຍ ລາບນົກ ຊື້ໂຕໜຶ່ງ 30 ພັນ ສາມໂຕ 60 ພັນກີບ. ໂອ້ຍ ພໍຊື້ຢູ່ໄດ໋ແມ່ນບໍ່? ສັບປາ ຫາຍາກເນາະ ໜ່ວຍລະພັນ ໜ່ວຍລະພັນ ມາແພງແທ້. ພໍເຮັດເດ້ ໄປປູກບໍ່? ຊື້ມາປູກຢູ່ຫຼັງບ້ານຫັ້ນເດ້ ຍິນບໍ່? ຊື້ນັ້ນເດ້ ກ້າເບ້ຍ. ໂອ້ຍ 30 ຕົ້ນພຸ້ນແຫຼະ ຈະໄດ້ປູກ ໄປຫາກົນເອົາເບ້ຍເຂົາ. ເນາະ ເປັນຫວັດເລີຍພີ່ນ້ອງ ມານົງກັນເລີຍ. ໄງ ຢູ່ທີ່ນີ້ໄງພີ່ນ້ອງ. ໂອ້ຍ ຊີມກ່ອນ. ຕົ້ມນ້ຳບໍ່? ນ້ຳຕົ້ມຊື່ໆນະ. ນ້ຳຕົ້ມ. ຕົ້ມນ້ຳຊື່ໆ ພໍມີນ້ຳຊຸບຊື່ໆ. ໃສ່ຫອມເປເດ້ ລ້າງບໍ່ຫອມເປ? ລ້າງຫອມເປໃຫ້ແດ່ເບິ່ງ ຊິໃສ່ນີ້ມັນຫອມ. ເປກໍແພງອັນນີ້ ນີ້ພີ່ນ້ອງເອີຍ ນົກ ປາໂຕ ພໍກິນແລ້ວບໍ່ເຂົ້າ? ພີ້ໄດ້ ຖ້ານີ້ ນີ້ພີ່ນ້ອງເອີຍ ຊີ້ນມັນ ໂອ້ ດົນໆເທື່ອໜຶ່ງແດ່ ບໍ່ແມ່ນດົນໆເທື່ອໜຶ່ງດອກ ຈັ່ງບໍ່ໄດ້ກິນພີ່ນ້ອງເອີຍ. ໂອ້ ລວກ ແລ້ວແລ້ວບໍ່ນີ້? ໃກ້ຊິແລ້ວເດ້. ຊອຍໜຶ່ງເບິ່ງຫອມເປ ຊອຍໃສ່ຫອມໜຶ່ງ. ບົວເດ້ ໃສ່ແລ້ວ ຊອຍຕັດຊື່ໆນະ ເປັນຊອຍໃຫຍ່ປຶບ ເອີ ຮຽບຮ້ອຍພີ່ນ້ອງເອີຍ ພໍແລ້ວຊ້ຳ. ປຶບ ໂອ້ຍ ຂອງແພງເນາະ. ເອົາ ຈັບກ້ອງໃຫ້ພໍ່ເດ້ ມືກ້ອງ ເອີ ມືບໍ່ບັງ. ຫອມເລີຍເດ້ນີ້ 18 ນາທີ ຮອດ 20 ບໍ່ພໍ ເອົາໄວ້ຕອນນີ້ ເບິ່ງ ຮ້ອນໆ ຮ້ອນໆ ສົດໆ ພີ່ນ້ອງເອີຍເນາະ. ເອົາໄວ້ອັນນີ້ແຫຼະ ປຸກໄວ້ກ່ອນ ຢ້ານຂີ້ກຽມຂີ້ໃສ່ ຢ້ານຂີ້ກຽມຂີ້ໃສ່ເດ້ພີ່ນ້ອງເອີຍ. ອ່ະ ມາ ບາດນີ້ປຸງເລີຍ ເຄື່ອງຫອມເຮົາ. ໃສ່ເລີຍແຫຼະພີ່ນ້ອງ. ນີ້ ໝາກເຜັດ ເຜັດໆ ຢູ່ນະເນາະ ແມ່ນບໍ່? ຫຍັບໃກ້ໆຕິເນາະ ມືກ້ອງກໍໄດ້. ພຸ້ນຕິລູກ ນັ່ງ ໂອເຄ ນັ້ນໆຕິ ມືກ້ອງກໍໄດ້. ຜັກບົວເດ້ເວີຍ ເອົາບົວເດ້. ສະໄໝແຕ່ກີ້ກິນອັນນີ້ແຫຼະພີ່ນ້ອງເອີຍ. ຫາຢູ່ຫາກິນງ່າຍແຕ່ກີ້ເນາະ ແມ່ນບໍ່? ດຽວນີ້ບໍ່ມີແລ້ວ ດຽວນີ້ຫາຍາກແຫຼະພີ່ນ້ອງ. ເບົາຕຽງຊື້ຕອນນັ້ນກໍພຸ້ນ ຂຶ້ນດັກຈຶງຍັງໄດ້ກິນ. ກໍຮອກກະແຕໜູ. ໂອ້ ມັນຍາກ ມັນເລີຍຊະ. ໝົກເຜັດ. ລາບເດ້ພີ່ນ້ອງເອີຍ ບໍ່ແມ່ນກ້ອຍເດ້ ບໍ່ໄດ້ໃສ່ໝາກນາວ ເພາະວ່າລາບ. ໄດ້ບໍ່? ພໍ່ ພໍ່ ອັດປະຕູເນາະ. ເປັນຫຍັງ? ອັດປະຕູ. ອໍ ຫ່ຽວເດ້ ມັນຫ່ຽວ. ຫ່ຽວ ມີອັນນີ້ຢູ່ວ່າ. ຂໍຊື້ນຳເຂົາບໍ່? ຮະ? ເທົ່າໃດ? ໂອ້ຍ ພີ່ນ້ອງເອີຍ ເອົານີ້ ມາເບິ່ງນີ້. ໂອ້ໂຫ ເຫັນຢູ່ບໍ່? ມັນຈໍໂພດເລີຍ. ມັນຈໍໂພດ ເຫັນວ່າກໍໄດ້ເນາະ. ບາໂຕ ນ້ອງເອີຍ ຄືນ້ຳລາຍ ຄືນ້ຳລາຍເລີຍ. ໂອ້ ລືມຂ່າ ລືມຂ່າ. ລືມຂ່າ. ໂອ້ຍ ມັນມີຂ່າເດ້ເນາະ. ມັນມີເດ້ຂ່າ. ມັນຈະໄປ ຄົນໄມ່ມີຂ່າແລ້ວແມ່ນບໍ່? ຢູ່ໃສລະຂ່າຢູ່ນີ້ ເຫັນຢູ່ນະ. ບໍ່ລູກຕາ ຂ່າຢູ່ນີ້ນະ. ເບິ່ງຫາຂ່າກ່ອນພີ່ນ້ອງ. ນີ້ ໂອ້ຍ ເກືອບບໍ່ໄດ້ໃສ່ຂ່າ. ເຮົາໄມ່ມີຂ່ານະ ສະມາ ແມ່ນບໍ່? ລືມໃສ່ຂ່າກັບໃບຂີ້ຫູດພີ່ນ້ອງ. ນີ້ ໂອ້ໂຫ ພີ່ນ້ອງເອີຍ ເບິ່ງສີສັນ ສຸດຍອດພີ່ນ້ອງເອີຍເນາະ. 23 ນາທີ ນີ້ ຄຳໃຫຍ່ໆໂລດ. ວ້າໂຕ ມາເດີ ພີ່ນ້ອງເດີ. ຍັງເກືອ. ເຄັມບໍ່ຈັກເນາະ. ນ້ຳປາໃສ່ ເຫັນບໍ່? ໝົດແລ້ວບໍ່? ຕາເບິ່ງນ້ຳປາ. ປັນປາເບິ່ງ. ສຸດຍອດ. ເບິ່ງແຊບບໍ່ພໍ່? ໜ້ອຍໜຶ່ງ. ບໍ່ໃສ່ຫຼາຍ ຊິເກັບ. ອ່ະ ໄວ້. ປາດໂທ້ ພີ່ນ້ອງເອີຍເນາະ ສຸດຍອດ ລຽບຮ້ອຍ ພີ່ນ້ອງເອີຍເນາະ. ໄປ ກິນເຂົ້າກິນນ້ຳກັນເດີ ພີ່ນ້ອງເດີ. ລາບນົກ ຕົ້ມນົກ ພີ່ນ້ອງເອີຍເນາະ. ໄປ ກິນເຂົ້າກິນນ້ຳນຳກັນບາດນີ້. ໂອເຄ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳກ່ອນພຸ້ນ ທີ່ວ່ານອນລືມໆ. ນີ້ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳກ່ອນເດີ ພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າເນາະ. ຄລິບນີ້ບ່າວນົງກໍຂໍຂອບໃຈທາງຜູ້ໃຫຍ່ຈູທຸກທ່ານ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ. ຢູ່ດີມີແຮງເບິດສູ່ຄົນ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.